16 ປີເນາະ. ຫຼານ ມາ ມາ ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ ຫາກິນເຂົ້ານຳກັນເດີ ກິນເຂົ້າສາມັກຄີເດີ ຢູ່ທີ່ເຮືອນລູກຫຼານ ບ້ານຫ້ວຍລັງເມີ ເມືອງເຊບັ້ງໄຟ ແຂວງຄຳມ່ວນ. ໂອ້ຍ ລູກຫຼານກໍໄດ້ ນ້ອຍໜຸ່ມຜົມດຳ ມາລຸ້ນກັນປີໜ້າເນາະ ປີ 2026 2025 ນີ້ລະວ່າຖືວ່າໝົດໄປແລ້ວ. ເຂົ້ານ້ຳກໍຍັງມາບໍ່ທັນເພິ່ນ ວ່າຊິມາຖ່າຍທຳໃຫ້ທ່ານຜູ້ຊົມເຫັນແລ້ວ. ເອີຍ ພໍ່ບ້ານພະໂລກວ່າລົດເພ ລົດພັງໃນກາງທາງ. ມາແລ້ວ ເພິ່ນປັ້ນແລ້ວແລ້ວ ຍັງບໍ່ໄດ້ເຂົ້າໄປເບິ່ງເປົາເຂົ້າເພິ່ນເນາະ ວ່າປີນີ້ເພິ່ນໄດ້ຈັກສອບຈັກສອບ. ມາແລ້ວກໍພໍດີ ບຸນປາກພໍ່ບ້ານພະໂລກກໍມີແນ່ ລູກຫຼານລົດ ນັ້ນລະ ຕົ້ມເປັດຕົ້ມໄກ່ເນາະ ປັນກິນເນາະ. ເພິ່ນກໍເຮັດລາບເຮັດຊີ້ນ. ຂ້ອຍລາເອົາຕົວນັ້ນນະ ລາເອົາລາເບຍ ລາເອົາລາເບຍ ມີແຕ່ວ່າ ເດີ ເດີ ກິນຄຳດຽວເດີ ກິນເຂົ້າທ່ຽງເດີ ກິນເຂົ້າທ່ຽງວັນ ທ່ຽງວັນ. ໂອ້ຍ ເຈົ້າມາທັນຕອນ ຊວນເພິ່ນກິນເຂົ້ານຳແມ່ນະ. ບໍ່ໄດ້ລົງຄລິບນະ ມາກິນເຂົ້າເດີວ່າມາ. ເອີ ມາພີ້ ມາຢືນຢູ່ພີ້ ມາກິນເຂົ້າເດີວ່າມາ. ມາ ມາກິນເຂົ້າເດີວ່າມາ. ເວົ້າລະມາ. ເອົາລະ. ເຈົ້ານາຍ ອ້າວ ໂຕກໍເຫັນລະ ກໍພາກເງິນມາໃຫ້ລະ ມັນຂັບລົດຢູ່ໄທພຸ້ນ. ລູກຂອງພໍ່ ມັນຮ້ອງຫຍັງກໍລູກ ມັນຮ້ອງນັ້ນ ອີນີ້ມັນຮ້ອງລູກໂຕ ຮ້ອງນັ້ນໄດ້ບໍ່? ອ້າຍຢູ່ນະ ອ້າຍຢູ່ເນາະ. ອ້າຍ ອ້າວ ອ້າວ ອ້າວກັນເນາະ. ຄັນຄົນໄທກໍຮ້ອງພີ່. ຮ້ອງພີ່. ບໍ່ຕ້ອງ ພໍ່ບ້ານພະໂລກວ່າ ຫຼົງໜ້າຫຼົງຫຼັງລະ ເວົ້າກໍບໍ່ຖືກ ບໍ່ຈັກລູກຈັກຫຼານແລ້ວນະ. ອ້າຍວ່າ ອ້າຍເຂົາອີນາງນ້ອຍລະເວົ້າຫາລູກຢູ່ເຮືອນກໍບໍ່ຈື່. ອ້າຍວ່າ ຢ່າເວົ້າໃຫ້ອ້າຍວ່າ ຜູ້ເປົ່າເປັນນ້ອງເປັນອ້າຍ. ເຖົ້າໄປລະ ຫຼົງໆ ລືມໆ ໄປໝົດລະ ບໍ່ຄືເກົ່າຄືຫຼັງ. ບ້ານເມຍເຂົາບໍ່ດຽວນີ້ຫະ? ບໍ່ເປົ່ານະ ໃຜ? ເຫຼືອແຕ່ລູກນະ ໄດ້ 5 ເດືອນປາຍ. ເຖົ້າມາແລ້ວເນາະ ທ່ານຜູ້ຊົມເນາະ. ເຖົ້າມາແລ້ວລະ ເນື້ອຫ່ຽວໜັງຍານ ເພິ່ນວ່າ. ເຖົ້າມາແລ້ວລະ ເນື້ອຫ່ຽວໜັງຍານ ຫູຕາມີລະ ບໍ່ຄືຍັງນ້ອຍ. ລູກຫຼານເຈົ້າເດ້ຊະ? ຢູ່ໄທຄືດຽວ ໄກດຽວນະ ໄກອັນດຽວ. ແຊບຫຼາຍ ແຊບຫຼາຍ ທ່ານຜູ້ຊົມ. ກິນເຂົ້າສາມັກຄີ. ນີ້ແຫຼະທ່ານຜູ້ຊົມເອີຍ ມື້ນີ້ເນາະ ກໍເປັນວ່າມື້ເສັດສິ້ນເນາະ ການເກັບກ່ຽວ ການເກັບກ່ຽວເຂົ້ານາປີ 2025 ເນາະ 2045 ລະ ກໍຊິໄດ້ປະມານສ່ຳນີ້ລະເນາະ ລວມແລ້ວກໍຢູ່ລາວໆ 40 ປາຍ ຫຼື 50 ສອບ ແຕ່ຫຼຸດປີແຕ່ເກົ່າເນາະ. ປີຜ່ານມານີ້ພໍ່ບ້ານພາເລາະເຮັດເນາະ ພໍ່ບ້ານພາເລາະເຮັດເອງ ລາວຊິໄດ້ຢູ່ ລາງປີກໍ 90 ປາຍ ບາງປີກໍໄດ້ 108 109 ສອບ ອີງຕາມຟ້າຝົນເນາະ. ຕົກມາປັດຈຸບັນນີ້ລະ ທາງພໍ່ບ້ານພະເລາະລະກໍເລີຍບໍ່ໄດ້ເຮັດເນາະ ບໍ່ໄດ້ເຮັດ ແລ້ວກໍໃຫ້ລູກໃຫ້ຫຼານເຮັດ ເພາະວ່າແຮງງານບໍ່ມີ ແຮງງານບໍ່ມີ ລູກຂອງພໍ່ບ້ານພະເລາະລະ ໄປຫາເງິນຫາຄຳແລ້ວເນາະ ໄປທຳງານຢູ່ປະເທດເພື່ອນບ້ານພຸ້ນລະ ສາມສີ່ຄົນ ສາມຄົນ ສາມຄົນ ກໍເລີຍບໍ່ມີແຮງງານ. ທາງພໍ່ບ້ານພະເລາະກໍເຮັດບໍ່ໄດ້ແລ້ວ ຍັງເຫຼືອແຕ່ ຄັນຊິວ່າແລ້ວກໍສອງເຖົ້າເນາະ ຍັງເຫຼືອສອງຜົວເມຍ. ອັນນີ້ລະຄືເຟືອງນະເດີ ເຟືອງມັນກໍບໍ່ໄດ້ຫຼາຍປານໃດ. ອັນນີ້ລະຄືເຟືອງທີ່ວ່າເພິ່ນປັ້ນ ປັ້ນມື້ເຊົ້ານີ້ ພໍ່ບ້ານພະເລາະກໍມາບໍ່ທັນ ລົດພໍ່ບ້ານພະເລາະພັງ ແລ່ນມາຕາມທາງດີໆຢູ່ ເພ ໄດ້ແກ້ໄຂແລ້ວ ແກ້ໄຂໄດ້ກໍໄດ້ມາຕໍ່ເນາະ ວ່າຊິມາ ອັນນີ້ລະ ແກ່ເຂົ້າເມືອໄວ້ຢູ່ໄວ້ກິນຢູ່ເມືອງຢູ່ນາພຸ້ນລະເນາະ. ຄອບຄົວພໍ່ບ້ານພະເລາະລະຢູ່ຫຼັກ 2 ເມືອງທ່າແຂກ ແຂວງຄຳມ່ວນເນາະ. ນານີ້ລະມັນຂຶ້ນກັບບ້ານຫ້ວຍລັງມື ບ້ານຫ້ວຍລັງມື ເມືອງເຊບັ້ງໄຟ ແຂວງຄຳມ່ວນ. ອອກມາຈາກເມືອງທ່າແຂກອອກມາເນາະ ກະຖືວ່າ 28 ຫຼັກ ກໍຖືວ່າ 28 ໂລເນາະ ຄືອັນນີ້ລະ. ໂອ້ຍ ທາງມັນເພ ມັນເພິ່ນເອົາດິນຜາມາໃສ່ ແລ້ວກະຂີ້ຝຸ່ນເດີນີ້ ກະທ່ອມທຳໃຈຂອງພໍ່ບ້ານພະເລາະເດີນີ້ເດີ. ກະທ່ອມທຳໃຈ ອາຍຸແຕ່ຜ່ານມາກະອະດີດເນາະ ມັນເປັນອະດີດ ວິຖີຊີວິດຂອງພໍ່ບ້ານພະເລາະ ກະໄດ້ໃຊ້ຊີວິດຢູ່ນີ້ລະ. ອັນນີ້ກະຄືເສົາເນາະ ເສົາບ້ານນັ້ນລະ ເສົາບ້ານເສົາເຮືອນນັ້ນລະ ລວມແລ້ວກະ 10 ປາຍເສົາເນາະ. ກະວ່າຊິເຮັດທີ່ຢູ່ອາໄສລະເນາະ ປຸກເຮືອນປຸກຊານນັ້ນລະ ແຕ່ມັນມີການປ່ຽນແປງເນາະ ຫາເງິນຫາຄຳກະບໍ່ໄດ້ເດ້ ແຮງກະໝົດລະ ເຖົ້າແລ້ວ ກະເລີຍຍັງປະສ່ຳນີ້. ຖ້າໂອກາດໃດ ໄດ້ເງິນໄດ້ຄຳ ຫຼືວ່າລູກເຕົ້າມີເງິນມີຄຳ ເພິ່ນກະມາເຮັດຕໍ່ເນາະ ໄດ້ແຕ່ຈັ່ງຕັ້ງເສົາເທຄານ ທ່ານຜູ້ຊົມເອີຍ. ເບິ່ງນະ ບ່ອນນັ້ນ ທີ່ຢູ່ອາໄສ ກະທ່ອມຖຽງ ກະທ່ອມທຳໃຈຂອງພໍ່ບ້ານພະເລາະນະ ກະທ່ອມຖຽງນານີ້ເນາະ ມີແຕ່ຂີ້ຝຸ່ນ ເພາະວ່າຂີ້ຝຸ່ນສາຍທາງເລກທີ 13 ນີ້ລະເນາະ ມັນເພ ມັນເພແລ້ວເພິ່ນກະປົວແປງເອົາຫີນຜາມາໃສ່ ແລ້ວກະມັນກະເປັນຝຸ່ນແບບນີ້ລະ ທ່ານຜູ້ຊົມເອີຍ. ເຮັດຈັ່ງໃດເນາະ ອົດທົນເນາະ. ຂັ້ນເທິງພັກລັດເພິ່ນກະຫຼາຍບ່ອນເຮັດ ເພິ່ນກະວ່າຊິເຮັດຢູ່ ຈັກດົນປານໃດເນາະ. ເອົາ ເປັນຈັ່ງຊີ້ລະ. ການເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ ຖືມາຮອດບັ້ນສຸດທ້າຍ ແລ້ວລະເຮັດໄຮ່ເຮັດນາ ໃຫ້ລູກໃຫ້ຫຼານແບ່ງປັນກັນກິນເລັກໆນ້ອຍໆເນາະ. ອັນນັ້ນລະທັງລູກຫຼານເຮັດ ເພິ່ນໃສ່ລົດອີແຕນຢູ່ຫັ້ນລະ. ອັນນີ້ລະພໍ່ບ້ານພະເລາະລະ ຊິໄດ້ເອົາເມືອນັ້ນເນາະ ຍຶກຢອມກິນຢູ່ເມືອງພຸ້ນລະ. ມັນປີນີ້ກໍເຂົ້າບໍ່ໄດ້ຫຼາຍແນ່ ເຂົ້າໄດ້ປະມານ 40 ປາຍສອບ 50 ນີ້ລະ. ຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບເຫຼືອນີ້ພຽງສ່ຳນີ້ເນາະ. ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງໄປຮູ້ຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ. ຮັບໄດ້.